ຕ່າງຄົນຕ່າງບໍ່ເຄີຍຂຸດມັນແຊງ ພາກັນມາຂຸດ. ຜູ້ໃດພາໄປຂຸດ ພາກັນເຈົ້າໄປຂຸດອີກທາງໜຶ່ງແຫຼະ ເຈົ້າຈົນຊິມາແຫຼະ. ເກີດໄດ້ໃຫຍ່ມາ ບໍ່ຈັກເຄືອມັນ. ອັນນີ້ແຫຼະເຄືອມັນ ອັນນີ້ແຫຼະ ນີ້ເຄືອມັນແຊງ. ມັນຊິເປັນຕິ່ງ ແລ້ວກໍເປັນປຸ້ມ ແລ້ວກໍເປັນຕິ່ງໄປໄດ໋. ຄັນເປັນຫົວຊິເປັນປຸ້ມ ເປັນປຸ້ມຢູ່ ເຫັນບໍ່? ເຫງົາມັນເປັນຕິ່ງເປັນປຸ້ມນີ້ນະ ແລ້ວກໍຂຸດໄປຕາມຕິ່ງມັນ. ຖືກຫົວໃຫຍ່ກໍຫົວໃຫຍ່ ບາງທີມັນກໍບໍ່ໄດ້ເປັນຫົວ. ເຫັນບໍ່? ບໍ່ເຫັນ. ຄືວ່າເຄືອງາມໆ. ຕິ່ງມັນໄປໄກບໍ່ນີ້ເຈ້? ໄກຫັ້ນແຫຼະ ໄກມັນກໍເປັນຫົວ ແລ້ວກໍເປັນຕິ່ງຕໍ່ໄປອີກ. ແມ່ນບໍ່? ເອີ. ອັນນີ້ກໍຕິ່ງມາຂຸດໄປຂຸດຈົນສຸດ. ບ່ອນໃດມັນມີນະຄັບ ຂຸດນະ ຂີ້ດິນກໍໝຸ່ນເບິດແລ້ວ. ພໍຢູ່ບໍ່ເດ້ ຖືກບ່ອນເປັນຫົວເຮີ້ຍ. ພໍແລ້ວບໍ່? ອ້າຍ ມັນຢູ່ເປັນປຸ້ມ. ອຸ້ຍ ນັ້ນນີ້ແຫຼະ ມັນຊິຢູ່ເປັນປຸ້ມນັ້ນນີ້ແຫຼະ ຂຸດມັນບໍ່ໄດ້ເລິກ. ຮາກມັນຊິເປັນແບບໄລ່ໆກັນນະເນາະ. ແມ່ນ ມັນໄປມັນກໍຊິເປັນ ມັນເປັນປຸ້ມນີ້ໄປແລ້ວ ມັນກໍລາມໄປ ມັນກໍເປັນປຸ້ມໄປຕໍ່ອີກໄດ໋. ແມ່ນ. ໂອ້ ຫົວໃຫຍ່ຢູ່ເດີ. ກະແທະເຫງົາມັນຢູ່ກັບຜູ້ ຂ້ອຍເລີຍຂຸດລົງໄປອັນນັ້ນໂລດ. ແມ່ນ ມັນຊິລາມໄປເລື້ອຍໆ ເຫງົາໜຶ່ງຫົວມັນຊິຫຼາຍ. ຈ້າ ນີ້ແຫຼະຄ່ະ ມັນແຊງນີ້ເດ້ ມັນກໍຢູ່ເປັນແຊງ. ອ້າຍ ງາມໆ ເນາະ. ມັນຊິຢູ່ເປັນປຸ້ມອັນນີ້ແຫຼະ ຄັນວ່າເຂົາຈັ່ງຂຸດ ເຂົາຈັ່ງໄດ້ຫຼາຍນະ ເນາະ. ນີ້ ສະແດງວ່າຢູ່ນີ້ເປັນຫົວເດີ ນະ ກໍເປັນຕິ່ງໄປເລື້ອຍໆ. ເພາະວ່າເຮົາບໍ່ໄດ້ນຳຕິ່ງເດ້ ເຮົາ ຂຸດຕິ່ງມັນນີ້. ແມ່ນເດ້ນີ້ ນີ້ເຄືອຕົວນີ້ກໍແມ່ນເຈ້ ຄິດວ່າ ແມ່ນຫັ້ນແຫຼະນີ້ນະ ຄິດວ່າໝູລີນເດີເຈ້ເອີຍ. ນະ ອ້າຍ ນີ້ເປັນປຸ້ມ ເປັນປຸ້ມຢູ່ນີ້. ໂອ້ຍ ຫົວເປັນຕາຊັງເດີ. ບໍ່ໄດ້ເຫັນເຄືອ ມັນໄດ້ຫາຂຸດລົງ ເຮົາຂຸດຄັ້ງແລກ ເຮົາເຫັນຫົວເຮົາກໍສວດຕົວະ ເນາະ. ບໍ່ເຄີຍ ເຮົາຊິຂຸດເປັນ. ຈົງໃສ່ເຫງົາມັນເນາະ ຕົວນີ້. ອັນນີ້ນະເຫງົາມັນ ແລ້ວກໍຕິ່ງມັນໄປນີ້ ຫົວມັນ. ແຕ່ວ່າເຮົາບໍ່ໄດ້ນຳ ນຳຕິ່ງມັນ ແລ້ວກໍຊິໄປ ມັນກໍຊິເຈີປຸ້ມໜຶ່ງກໍສີ່ຫ້າຫົວ ສາມສີ່ຫົວແຕ່ລະປຸ້ມນະ. ນຳຕິ່ງມັນມາ ໃສ່ ໃສ່ ເອົາຫົວນະກ່ອນ. ເອີ ນີ້ຂາດເລີຍ ເບິດເລີຍ. ອັນນີ້ກໍແມ່ນ ນີ້ ແມ່ນ ແມ່ນຫັ້ນແຫຼະນະ ແມ່ນ. ຫົວມັນງາມໆເນາະ. ບໍ່ເຄີຍຂຸດຈັກເທື່ອ ພັດແຕ່ເກີດ ພີ່ນ້ອງເອີຍ ບໍ່ຮູ້ຈັກເຄືອມັນແຊງ. ບໍ່ເຄີຍຄືກັນ. ເອີ ເນາະ ແນວນີ້ນະມັນແຊງ ເຄີຍບໍ່ເຄີຍ. ບໍ່ໄດ້ ຫົວກະລຸກະໂຫຼຕິ. ກຳລັງເປັນຕາກິນ. ນຳໄປ ນຳໄປ ນຳໄປ. ນີ້ໃບມັນນະເນາະ. ເອີ ນີ້ຊອນນີ້ນະ. ເອົ້າ ວ່າຕົວນີ້ເບາະ ມັນອັນດຽວກັນເດ້ເນາະ. ອັນດຽວກັນເດ້ເນາະ ໃບມັນນະ. ເບິ່ງໄລ່ ເບິ່ງໃບມັນກໍເດີ ອັນດຽວກັນຫັ້ນແຫຼະ ແມ່ນບໍ່? ມີໃບແຫຼມໆຍາວໆນີ້. ບໍ່ຮູ້ ແຕ່ວ່າຂ້ອຍຊິນຳເບິ່ງຫົວມັນ ນຳເບິ່ງເຄືອມັນ. ໃບແຫຼມໆຍາວໆນີ້. ໄດ້ລະສາມຫົວຈ້າ. ສາມຫົວຂຸດລົງໄປຈ້າ. ອັນນີ້ມັນແມ່ນຕິ ຈະບໍ່ແມ່ນບໍ່ຈັກ. ໃສ່ເຂົາຊິສັບບໍ່? ດັງອວດໂລດເນາະ. ແຕ່ວ່າຢູ່ນີ້ບໍ່ຈັກເປັນປຸ່ມນີ້ບໍ່ຈັກ. ເບິ່ງຊິກົນຮູໃຫຍ່ໆ ມັນເປັນແນວໃດ. ເຫັນຫົວແລ້ວ ມັນພໍຫົວແລ້ວ. ພໍຫົວແລ້ວຈ້າ. ດິນແຂງວ່ະ. ມັນມັກຢູ່ດິນແນວນີ້ເດ້ເຮີ້ຍ. ມັກດິນແນວນີ້. ບໍ່ໄດ້ຢູ່ເລິກໃດ. ຢູ່ໃສ ຂ້ອຍສັບອວດມື້ກີ້. ອັນຫົວນັ້ນເດ້ຊະ ຢູ່ເປັນປຸ່ມຢູ່. ບຸ້ມຄືກັນ. ອ້າວ ມັນຊິຢູ່ເປັນປຸ່ມໄດ໋. ນີ້ຄືມາຢູ່ກອງກັນໃນນີ້ແທ້. ຄວາມໝາຍຂອງມັນຄືມັນເປັນຕິ່ງໄປ ແລ້ວກໍໄປຢູ່ເປັນຈຸ້ມໜຶ່ງ ແລ້ວກໍເປັນຕິ່ງຕໍ່ໄປ ແລ້ວກໍໄປຢູ່ຈຸ້ມໜຶ່ງ ແລ້ວເປັນຕິ່ງ ແລ້ວໄປຢູ່ຈຸ້ມໜຶ່ງຊີ້ນະ. ໝັ້ນຂະໜາດ ຝົນຕົກພາໄປຂຸດມັນແຊງ ອາຊິເຮັດ. ຈ້າ ພັດແຕ່ເກີດເດີ ບໍ່ໄດ້ເຄີຍຂຸດມັນແຊງ ເກີດໄດ້ໃຫຍ່ມານີ້ແຫຼະນີ້. ໂລລະ 40 ໂລລະ 40 ບາດພີ່ນ້ອງ. ຫົວເກົ່າມັນນີ້ເນາະເຈ້. ບໍ່ລະ ມັນຕັກຕີບ. ແມ່ນບໍ່? ເອົາໂລດ. ມັນຄືບໍ່ໄໝ້ແນວນີ້. ຕີບຂ້ອຍວ່າ. ເຈ້ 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 ກຳລັງເຈ້. ພໍແລ້ວ ພໍແລ້ວ ຮູ້ວິທີຂຸດມັນແຊງແລ້ວບັດນີ້. ຮູ້ແລ້ວ ຕະກີ້ຂ້ອຍບໍ່ຮູ້. ກໍຊ່າງເດີ ຄັນນາເຫື່ອ. ຂ້ອຍວ່າເຈ້ ເຈ້ ລາວບໍ່ຮູ້ຄືມັນ ຄັນນາເພ ເຂົາບໍ່ໄດ້ເຮັດ. ຫົວແລກແຮກມັນຂ້ອຍ. ວ້າຍ ຫົວບັກງາມໆໜຶ່ງ. ບໍ່ໄດ້ສັບ. ມີແຕ່ໃສ່ສ່ຳນີ້ເດີ. ແມ່ນ ພໍດີກິນ. ເປັນຕາແຊບ. ເວລາເຮົາໄປປອກ ເຮົາປອກແລ້ວຕົ້ມ ໂອ້ ຕົ້ມຫວານຄັກເອງ. ເຮົາລອງນຳຕິ່ງມັນລົງມາ ແມ່ນອັນນີ້ເຈ້ ເຫງົານີ້. ຕິ່ງມັນຍາວ ມັນຢູ່ເປັນປຸ່ມເດ້ຍິງ. ນີ້ນະ. ເຮັດ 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 ເຮັດດິນ ເພິ່ນມັກດິນແຂງໆ ແນວນີ້ລະຈ້າ. ມັນກໍຂຸດມ່ວນແລ້ວ ມັນຢູ່ຈຸບນີ້ ມັນຢູ່ເປັນຈຸບນີ້. ມັນແໜ້ນຢູ່ ແຕ່ວ່າພໍມັນມີຫົວ ມັນເປັນດິນໂຄ້ງໆ. ໂອ້ຍ ລູກອີແມ່ອີພໍ່. ກະຫົວມັນຢູ່ເປັນປຸ່ມໃຫ້ເນາະ. ແລ້ວ ນີ້ໃສ. ໂອ້ຍ ອັນນີ້ໄມ່ໄດ້ເລື່ອງເລີຍ. ນີ້ຫົວມັນງາມໆເນາະ. ນະ ຮອຍເຂົາເຈົ້າຂຸດໄປແລ້ວນີ້ເນາະ ຮອຍເຂົາເຈົ້າຂຸດໄປແລ້ວ ເປັນຈຸ່ມເປັນຈຸ່ມ. ຂ້ອຍສັບແລ້ວ. ຫົວດຽວແຕ່ຫ້ອຍເຫງົາຕົວນັ້ນ. ບໍ່ ກຳລັງຂຸດຢູ່ນີ້. ຂ້ອຍສັບດຽວນີ້. ໃຜຂຸດກໍສັບມັນ ອັນນີ້ ນີ້ເຈ້ ເຈ້ ມີສັບແນ່ຫັ້ນນະເນາະ. ເຈ້ ອັນນີ້ ເປັນ ມັນລະວັງບໍ່ໄດ້ເດ້. ເປັນຕິ່ງໄປແລ້ວ ພໍແລ້ວ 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 ວ້າຍ ໂຄລຸໂຄໂລເດ້ບັດນີ້ນະ. ຜູກຫົວນະ ຊ້ອນໆ ແຕ່ສັບກັບສັບບັດນີ້. ເຫງົານີ້ມັນເປັນເຫງົາໃຫຍ່ແນ່ໃດ໋. ນັ້ນເດ້ ຫົວນ້ອຍເນາະ. ເປັນຕິ່ງໄປ. ມາພີ່ນ້ອງ ມາຂຸດມັນນະແຊງຈ້າ. ເຂົ້າກໍໄດ້ເຈ້. ຝົນຕົກກໍຍັງມານະຄະ ເຂົາຢາກມາຂຸດມັນແຊງ. ເຄີຍຂຸດເຮີ້ຍ. ເຫັນເຂົາຂຸດໄດ້ມື້ລະກະຕ່າ ມື້ລະກະບຸງ. ມັນກະຊົມໄດ້ຕາແລ້ວ ເຫງົາໜຶ່ງກໍເທົ່າໃດຫົວ. ນີ້ໆ. ວ້າຍ ຜ່ອຍໆໄດ໋ ເນາະ. ແຕກບໍ່ເນາະ ຫຼືຫົວເກົ່າ? ຫົວໃໝ່ແລ້ວ ມັນດິນແຂງແລ້ວ ມັນລົງຊີລົງບໍ່ໄດ້ເດ້ ມັນຫຍໍ້. ເພາະແລ້ວຈ້າ ເພາະແລ້ວຈ້າ. ຈະຂົວ ຫົວເກົ່າມັນບໍ່ເຈ້. ຈັງຫວະ ຫົວໃຫຍ່ເດ້. ເກົ່າກໍເອົາ. ຫົວນ້ອຍ ຫົວນ້ອຍມັນໄດ້ຕິ. ຫົວບັກໃຫຍ່ເຮັດໄດ້ແຊວແລ້ວ. ໃຫຍ່ໜຶ່ງດີກວ່າ. ຜູ້ເຫັນຫົວມັນນະ ຜູ້ ນາງຂຸດເປັນຮູລົງໄປ. ໂອ້ຍ ຄືຫົວໃຫຍ່ແທ້. ອາຈຸກ ມັນແໜ້ນຢູ່. ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ມັນແຕກຄື ຂ້ອຍກໍເລີຍສອດ. ຍັງໜ້ອຍໜຶ່ງ ເອົາລົງໜ້ອຍໜຶ່ງກໍເອົາອອກໄດ້ແຫຼະ. ມັນຢ້ານມັນແຕກ ມັກມັນຜ່ອຍໄດ້ມັນນະ. ເດ້ ອ້າຍ ຫົວເທົ່າໄຫຮ່ ນີ້ ໄສ້ງາມຂະໜາດ. ເອົາຈ້າ. ໂອ້ຍ ຫົວງາມໆ ໂອ້ ຫົວບໍ່ໄດ້ໃຫຍ່ປານນີ້ນະຄັບ ແຕ່ພີ່ທຸກຄົນແນ່ ຫົວບັກໃຫຍ່ໜຶ່ງ ງາມ ຫົວໃຫຍ່ພໍແລ້ວຄັບ ມັນຫົວໃຫຍ່ ຖືກເຫງົາມັນເປັນຫົວ. ມຶງໄດ້ເຫງົາດຽວ. ເຫງົາດຽວ. ນັ່ງຊົ່ວຊົ່ວ. ເຫງົາດຽວພໍຕົ້ມໜຶ່ງເລີຍ ເນາະ. ກະແທ້ນະ ຂ້ອຍນະບໍ່ເຫັນເຫງົາມັນໄດ້ ແຕ່ຂ້ອຍຊົ່ວໄປນຳເຄືອມັນໄປ. ມັນມີໄປເລື້ອຍໆ ເຄືອມັນ. ອັນນີ້ລະຄາມັນແຊງ ນີ້ເດ້ ໃບມັນແຊງ ນີ້ເຄືອຕົວນີ້ແຫຼະເນາະ ຕົວເຈົ້າຂຸດນີ້. ຂ້ອຍບໍ່ເຊື່ອເຈົ້າຂຸດແລ້ວບໍ່ເຫັນຫົວ ຂ້ອຍບໍ່ເຊື່ອເຈົ້າວ່າເປັນໃຜມີຫົວ. ເອີ ໃບເຫງົາເທີລະຊິເປັນໃບແຫຼມໆ ຈັ່ງຊີ້ນະ ນີ້ ນີ້ຕົວຈະຈັບນີ້ນະ ນີ້ໃບເຫງົາເທີ. ແມ່ນແຕ່ແຫຼມໆ ແຕ່ຂຶ້ນໄປມັນກໍບໍ່ໄດ້ອັນນັ້ນເນາະ ນີ້. ທີ່ຈິງເຄືອມັນບໍ່ໄດ້ໃຫຍ່ໃດ໋. ໄປໆໆໆ ໄປຫາຂຸດເຄືອໃໝ່. ໄປ ນີ້ເຫງົາດຽວເດ້ພີ່ນ້ອງ. ເຫງົາດຽວພໍຕົ້ມເລີຍ. ເບິ່ງແນ່ວ່າເຈົ້າຂຸດມັນແຊງນະພີ່ນ້ອງ ເຂົາຂຸດມັນແຊງແລ້ວນີ້ນະ. ໂອ້ ມັນຫຍັງ? ອັນນີ້ເຂົາບໍ່ເອົາ ມັນເປັນມັນຫຼ່ຽມນະ. ພວກມັນແຫງມນີ້. ມັນແຫງມ ບໍ່ເອົາ. ອໍ ເຂົານັ່ງສວບໄປແບບນີ້ເລີຍ. ເອີ ນີ້ແຫຼະ ຫັນບໍ່ ເຄືອມັນເຕັມຢູ່ເທິງນະ. ໂອ້ ມັນເປັນອຸ້ມເປັນອຸ້ມຢູ່ເນາະ. ເອີ ປາ ສະເພາະຈະໄດ້ເປັນຫາບ ເປັນອຶດເຕີດ. ໂອ້ ສະເວົ້າໄດ້ຫາບໜຶ່ງ ໄດ້ເຂົາມາຂຸດເມື່ອວານນີ້ນະ ສ່ຳນີ້. ບໍ່ໄດ້ໄປໄກ ບໍ່ໄດ້ໄປເມື່ອຍເນາະ. ມັນ 10 ກິໂລນະ ຂຸດແຕ່ທໍ່ນີ້. ເທົ່ານີ້ເດ້ນີ້ ມັນ 10 ກິໂລ ແຕງຂຸດມາຂາຍເມື່ອວານນີ້ນະ. ສະອອນນີ້ໃຊ່ໄໝ ລາວເກັ່ງລາວຮູ້. ປາ ແນ່ ບໍ່ ເຄືອມັນຕາຍຫຍຸບເຕັມຢູ່ນະ ເຄືອມັນນະ. ເຂົາມາຖະຫຼົ່ມອັນນັ້ນນີ້ນະ. ເອີ ມຶງແນ່ ປໍ ແຊບໆ ແຕງຂຸດ ເງົາໄມ້ກໍບໍ່ໄດ້ຍັງ. ປາ ເຄືອມັນຕັ້ງໃຫຍ່ດີເດ້ ຫວ່ານຜູ້ມັນໄປພຸ່ມກັນເທິງພຸ້ນ. ແມ່ນໆ ແລ້ວມັນກໍຈຸ່ມໆກັນ ແລ້ວລາວສວບໄປເລື້ອຍໆເນາະ. ສວບໄປແລ້ວກໍພໍ້ ສວບໄປແລ້ວກໍພໍ້. ຊຸມເພິ່ນເດ້. ມັນ 8-9 ກິໂລເມື່ອວານນີ້. ເງົາໄຜ່ກໍບໍ່ໄດ້ຍັງ. ເບິ່ງແດ່ພີ່ນ້ອງ ກໍຊິນັ່ງສວບຢູ່ເບິດມື້. ມັນກໍບໍ່ເລິກເນາະ ມັນພໍສວບໄດ້ ສວບໄປແລ້ວພໍແລ້ວພໍ. ພໍ່ອີ່ແມ່ມາເບິ່ງບ່ອນຂຸດມັນແຊງພີ່ນ້ອງ. ບໍ່ຫົວໃຫຍ່. ໂອ້ຍ ກັດນອນ. ເພາະແຕ່ບ່ອນເພິ່ນຂຸດຈ້າ. ມັນກໍເປັນຕາສວບຢູ່ໃດລະ. ເຄືອມັນຕ້ອງໃຫຍ່ ເປັນພຸ່ມໄວ້ເລີຍ ຊິເຂົາຈັ່ງສວບນີ້ ພຸ້ນ ເຫັນບໍ່ ພຸ່ມເຄືອມັນເປັນພຸ່ມ ແລ້ວກໍສວບໄປເລື້ອຍໆ ມັນດິນຊາຍເນາະ. ເຮັດຊາວວັນ ຂຸດຈົນສຽມໄອ້ດວງໜຶ່ງຫັກລະຈ້າ. ນີ້ພໍແລ້ວ. ໂອ້ຍ ດິນຊາຍຄັກອີ່ຫຼີ ສະເພາະຈັ່ງນັ່ງສວບຈົນອັນນັ້ນ ວ້າຍ. ນີ້ ຊ່ຳນີ້ພໍໃຈຢູ່ ຄັນບໍ່ສັບກັນເນາະ. ມັນກໍມີແຕ່ໄສ້ນີ້ແຫຼະ ເຂົາຂຸດໄປຂາຍກໍໄດ້. ຄັກອີ່ຫຼີ. ຄົນເວລາເຂົາຕົ້ມ ມັນກໍເຂົາຕົ້ມເປັນລູກໂລດ ເປັນໜ່ວຍເຂົາລູກເຂົາໂຫຼຢູ່. ອ່ະ ຂຸດໆໆ ຊິນັ່ງໃຫ້ກຳລັງໃຈລະຄ່ະ. ສາວອນຂຸດຈົນສຽມຫັກ ຮອບກ່ອນນະກະມາຂຸດເຂົ້າກົກລະກະສຽມຫັກ. ຮອບນີ້ອີກ ອັນນີ້ຂຸດຕິ່ງໃຫຍ່. ຮອບນີ້ກະສຽມຫັກ ຮອບບ່າຍເຮົາກໍໄປຂຸດມັນນົກ ຂ້າງໆເຮືອນນະ. ຄືຊິຫົວໃຫຍ່ຄັກ. ເອົ້າ 2 ເດືອນ ແຕ່ເຮົາໄປຂຸດແຕ່ພຸ້ນນະ 2 ເດືອນຫຼາຍໆ. ນີ້ຫຍັງຢູ່ເຄືອຄືຍາວແທ້. ມັນລາມໄປເລື້ອຍໆເດ້ຍິງ. ມັນນີ້ພີ່ນ້ອງ ມັນ ອັນນີ້ລະຄືມັນແຊງ ຢາກໄປຂຸດ ພັດບໍ່ຊຽນຄືອັນແມ່ນ້ອງຕີ ແມ່ນ້ອງຕີພັດຊຽນ ຂຸດເມືອລະກະ ຢາກເບິ່ງວິທີລາວຂຸດເດ້. ຂຸດເມືອລະກະຕາ ແຕ່ເຂົາເຈົ້າໄປຂຸດໄກເຂົ້າໄປແຕ່ເຊົ້າພຸ້ນ ມາແລ້ວນ້ອງປານນີ້ນະ. ເຮັດສອງຄົນ ພໍ້ຢູ່ບໍ່ຫົວມັນ ຫາດິນຊາຍຄັກອີ່ຫຼີເນາະ. ບໍ່ເຫັນເຄືອມັນຫາຊົ່ວໄປທີ່ນີ້. ເຄືອບໍ່ໄດ້ຫຼາຍນະ ຢູ່ໃນວັງນີ້ນະ ຫາກບ່ອນສອງສາມເຫງົາທີ່ເຂົາເຈົ້າສວບວ່ານັ້ນນະ ເຄືອຫຼາຍອີ່ຫຼີ. ເຄືອນະເປັນຈຸ້ມເປັນຈຸ້ມ. ມັນຫາກເປັນອັນ ນ້ອຍ. ມັນດິນຊາຍຊົມເຂົາສວຍຢູ່. ມັນເປັນແຊງໄປແລ້ວ ມັນກໍເປັນປຸ້ມ ຕອນລະໄປແລ້ວກໍຍາວໄປແລ້ວກໍເປັນປຸ້ມອີກ ຍາວໄປແລ້ວກໍເປັນປຸ້ມອີກ ຊິແມ່ນແນວນີ້ລະເຂົາຂຸດນະ. ເບິດແລ້ວ ເທົ່າເຫງົາດຽວແລ້ວຈະມັງ ເຄືອມັນບໍ່ໄດ້ຫຼາຍ. ມາເບິ່ງມັນແຊງແມ່ນ້ອງຕີຂຸດ ປໍ ຫົວມັນນະ ຫົວໃຫຍ່ກວ່າຊຸມມື້ອີກເດ້ນະ ສະບັງງາມແທ້. ຫົວງາມແຮງ. ຊຸມມື້ຍັງບໍ່ງາມປານນີ້. ປ້າ ຊຸມມື້ຍັງບໍ່ຫົວງາມປານນີ້ ສະບໍ່ຫົວງາມແທ້ມື້ນີ້ນະ. ອ່ະ ຂຸດ ຜູ້ຢາກມາຂຸດນະ. ຢາກມາຂຸດກໍໄດ້ແຫຼະ ຂຸດ. ມັນບໍ່ໄດ້ເຫັນໃບມັນ ໃບມັນຢູ່ເທິງ ມັນຕ້ອງເບິ່ງເຄືອມັນບໍ? ເຄືອມັນສີຫຍັງ? ນີ້ດິ ສີດຳໆ ເຫັນແລ້ວ. ຄົນຂຸດຫຼາຍ. ເຄືອທີ່ບໍ່ມີຫົວນະ ນຳໄປນະ. ຢາກມີຫຼາຍເດ້ ຄົນສັ່ງ 10-20 ໂລ ຕວດໄດ້ຫຼາຍບໍ່ວະ? ນ້ຳຖ້ວມມັນກໍເປັນຫົວເນາະ ວ່ານ້ຳຖ້ວມມັນກໍເປັນຫົວເນາະ. ກາດຂຸດມັນ. ນ້ຳຖ້ວມມັນກໍເປັນເນາະ. ເປັນ. ມັນມັກນ້ຳບໍ? ທົນກັບນ້ຳມາແລ້ວນະ. ຂຸດ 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 ຜູ້ຢາກຂຸດນະ ເຮັດ ເຮັດ. ນ້ອຍກໍນ້ອຍ ເຕັມກະຕາ. ຕິ່ງ ບາງອັນກໍນ້ຳໄກເຕີບໄດ໋ ຈັ່ງເຫັນຫົວ ຈັ່ງເຫັນຕິ່ງເພິ່ນຊັກລົງ. ຄັນຕິ່ງລອຍແລ້ວແມ່ນບໍ່ມີເນາະ ຄັນຕິ່ງມັນຊັກລົງ ມີ ມີຄືກັນ ຕິ່ງລອຍກໍມັນຊິເປັນຕິ່ງໄປ ມັນຊິເປັນເຫັນຫົວແບບນີ້ລົງເລີຍ ຕາມຕິ່ງມັນ. ຕົວນັ້ນກໍແມ່ນບໍ່ຈັກເທື່ອ. ແມ່ນແຫຼະ ໃບມັນເຕັມຢູ່ຫັ້ນເດ້ ເທິງນະ. ຊຽນກັບບໍ່ຊຽນ ເອົາ ເຮັດ ເຮັດ. ບໍ່ໄດ້ເນາະ. ຊຽນກັບບໍ່ຊຽນ. ຊຽນກັບບໍ່ຊຽນນີ້ບໍ່ໄດ້ ບໍ່ໄດ້. ແມ່ນ້ອງຕີ້ມັນຂຸດຢູ່ຊຸປີ. ເຈ້ຫຍັງມັນນະເຈ້. ອັນນີ້ບໍ່ ເຄືອມັນໄປເນາະ. ມັນເຂົ້າໄປໃສ? ທາງໃນບໍ່ໄດ້. ລຸຍ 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 ລຸຍຈ້າ. ລຸຍຈ້າ ລຸຍຈ້າ. ລຸຍຈ້າ ຂຸດຕະພັງຫ້ວຍ ພີ່ນ້ອງເອີຍ. ຂຸດນີ້ໄປ. ຈັກຫົວຢູ່ໃສບັດນີ້? ຈັກຫົວຢູ່ໃສ? ດຽວເບິ່ງຈ້ະ ຫາກຊະຢູ່. ມາດູແມ່ນ້ອງຕີ້ຂຸດເຫງົ້າໄມ້. ປ້າ ຫົວໃຫຍ່ວະ ຫົວໃຫຍ່ ຫົວໃຫຍ່ ພີ່ນ້ອງ ຫົວໃຫຍ່. ໄປບໍ່ເຫງົ້າຢູ່ພີ້ນະ. ປູ້ຍ ຫົວໃຫຍ່ ນີ້ ໃຫຍ່ຮັກເດີ ປ້າ ຈັບ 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 ອ້າຍ ຮັກຊ້ຳ ງາມເດ້. ງາມ ກໍຖືວ່າມັນເປັນຫົວ. ປ້າ ຫົວງາມອີ່ຫຼີ. ເບິ່ງຊິງາມເບິ່ງ. ແຕ່ຫົວໃຫຍ່ແທ້. ປ້າ ມັນແຊງມັນຫົວໃຫຍ່ອີ່ຫຼີ. ປີບ ຫົວມັນແຊງບໍ່ໄດ້ ຄືມາງາມແທ້. ບໍ່ໄດ້ກິນດອກ ໃຫ້ເຮົາຂຸດນະ ບໍ່ເຫັນຫົວມັນ. ໂອ້ ໂອ້ ບໍ່ຖືກເຫງົ້າບໍ່? ຖືກແລ້ວ ຜູ້ມອງແນ່ ຜູ້ໄປ. ຄືຊິແມ່ນຕົວມັນລາມນະ ແຕ່ລະບໍ່? ມັນເດ້ ອັນນີ້ມັນ ອັນນັ້ນມັນຈະເປັນຫົວອອກມັນນະ. ນີ້. ສອງຫົວນີ້ກໍປະມານ 2 ຂີດ. ໂລລະ 40 ບາດ ພີ່ນ້ອງເອີຍ. ຍາດຳຢາກຂາຍໂລລະ 80 ບາດ. ກໍຊິຊື້ບໍ່? ໂອ້ຍວ່າ ມັນໂລໜຶ່ງມັນກໍພໍໄດ້ເທົ່າໃດເອງ ຖົງນ້ອຍໆໜຶ່ງ. ມັນໜັກຢູ່ໃດເນາະ. ມັນອັນນີ້ ມັນອັນນີ້ມັນໜັກ. ກໍສົມມາພາຄວນແຫຼະ ໂລ 80 ໃຜຊິຊື້? ໂອ້ຍ 50 ເຂົາກໍຍັງບໍ່ແພງ. ໂອ້ຍ ພໍບໍ່? ຂຸດເດ້. ໃສ່ໆ ພໍແລ້ວບໍ່? ນຳມາຕັ້ງແຕ່ໄກ. ເບິ່ງເຮົານຳມາແຕ່ພຸ້ນຈົນຮອດຕະພັງຫ້ວຍເຫັນ. ເປັນຕາຊັງເນາະ. ນີ້ຈ້າ ເອົານີ້ ເຈ້. ຢ່າເພີ່ມຈະເຫັນ. ອີ່ ຕົວຫົວໃຫຍ່ເດ້ເດ້. ສະອ່ອນແມ່ນາງເອກແສງ. ເຫງົ້ານີ້ໄດ້ເລີຍເດ້ໂລໜຶ່ງນີ້ ນີ້. ໂອ້ຍ ເຄືອມັນໃຫຍ່ເດ້. ນີ້ ແລ້ວຊິເກັບຕົວຕະຫຼົນ. ນ້ຳຕົວໃດກໍບໍ່ໄດ້ເຫັນເຄືອ. ນີ້ ສອງຫົວ ພໍດີງາມເພີ້. ນັ້ນເດ້ ເຈີເຫງົ້າໜຶ່ງ ສາມຫົວ. ຂຸດ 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 ຊິພໍຕົ້ມຫວານແລ້ວ. ເອົາ ເຮົາໄປປອກ ພໍດີຄຳໜຶ່ງ ຄຳໜຶ່ງແຮ່ງຄັກ ຫຍ້ຳກຶດໆ. ນ້ຳຕິ່ງມາໄກເຕີບ ເປັນນ້ຳຕິ່ງນະເກືອບເທາະເຮີ້ຍ. ຂາຍກັນບໍ່ເລິກເນາະ. ຂຸດເນາະ ເບິດຈ້ະ. ນີ້ແມ່ນ້ອງຕີກຳລັງໝຸ່ນ ໝຸ່ນ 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 ຜູ້ ໝຸ່ນ ມີແຕ່ຫົວພໍດີງາມ ມັນມື້ນີ້ນະ ມື້ນີ້ ໂອ້ ມີແຕ່ຫົວອຸດຕະເອາະຢູ່ພຸ້ນນະ ແຕ່ຫົວງາມ ນີ້ ກຳລັງເລີ່ມແລ້ວ ໄປໆ ຂຸດດູໆ ດຽວກໍຊິຊຽນເອງດອກ. ຫົວງາມອີ່ຫຼີມັນແຖວນີ້ນະ ລຸກໂຄໂລຢູ່. ເຕັມກະຕ່າລະ ປະມານ 7-8 ໂລຢູ່ໃນນີ້ນະ. ມັນໜັກເດີ ມັນບໍ່ແມ່ນຊິເບົາໆ. ພໍດີແຫຼະ ໂລລະ 40 ບາດ ສົມມາພາຄວນ. ເທ ຖິງປ່າຮົກກະໝຸ່ນເດີຈ້າພີ່ນ້ອງ ໝຸ່ນຂຸດມັນເບິ່ງ ຄວາມຮົກແມ່ນ້ອງຕີ້ນີ້ ໝຸ່ນຂຸດມັນ ຮົກແທ້ຮົກວ່າ. ເນາະ ໂອ້ຍ ຫົວໃຫຍ່ຢູ່ ທີແລກເຮົາຈະເຫັນແຕ່ອັນນັ້ນມັນ. ໝຸ່ນ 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 ໝຸ່ນປ່າໜໍ່ໄມ້ຂຸດມັນຈ້າ ຕາມຕາຝັ່ງຫ້ວຍພີ່ນ້ອງ. ໂອ້ຍ ເດ້ ອັນນັ້ນບັກໃຫຍ່ ຫົວບັກໃຫຍ່ ຫົວນ້ອຍ ໆ. ພາສາວວອນກັບສາວວັນມາຂຸດຈ້າ ເລາະໆ ຂຸດຫາໆ ຈັກໜ້ອຍກໍເປັນຊຽນແລ້ວ ເລີ່ມຊິຮູ້ແລ້ວ ເລີ່ມເປັນຊຽນແລ້ວ. ຕາມຕາຝັ່ງຫ້ວຍ ຂອງແນວເຄືອມັນກະລາມຂຶ້ນເທິງຜູ້ໃບມັນເນາະ ເຮົາຕ້ອງເບິ່ງເຄືອມັນຢູ່ລຸ່ມ. ແນມເຄືອມັນ ເຄືອມັນຄືເຄືອມັນເນາະ. ມັນແຊງ ມັນແຊງຈ້າພີ່ນ້ອງ ນີ້ຈ້າ ສາມກະຕາ. ໂອ້ ມັນຂຸດແຊວໆ ຊິພາກັນເມືອແລ້ວບັດນີ້. ງາມເດ້ ມັນອັນນີ້ກໍໄດ້ເນາະ ຫົວນ້ອຍມັນຮັກງາມ ພໍດີກິນກັບປູຕະເປາະຢູ່. ອັນຂຸດຢູ່ພຸ້ນນະ ຫົວນ້ອຍອີ່ຫຼີ ມື້ວານນີ້ນະ ມີແຕ່ຫົວນ້ອຍ ໆ. ອັນນີ້ກໍເຄິ່ງກະຕາ ມັນທຳມະຊາດພີ່ນ້ອງເອີຍ ຊ່ຳນີ້ລະຄ່ະ. ແມ່ຕີ້ລະເຕັມ ໄດ້ພາກັນເມືອແລ້ວ. ເປັນຫົວເລີຍ ເປັນປ່າບັນຍາກາດແບບນີ້ນະຈ້າພີ່ນ້ອງຈ້າ. ສຸດສາວພອນກ່ອນ ໝຸ່ນປ່າເດ້ ຜູ້ດຽວ ໝານບໍ່ເນາະ ຄືງຽບແທ້ເນາະ. ຊິເປັນຊຽນ ບັດນີ້ຂຸດໄປຂຸດມາພັດຫຼົງເຄືອມັນ. ນີ້ແມ່ນບໍ່ນີ້? ແມ່ນ ແມ່ນບໍ່? ໂຕມັນງາມເດ້ ແມ່ນ. ແຕ່ມັນບໍ່ໄດ້ມີຕິ່ງ ໄອ້ຂຸດລົງໄປ ລະຍາມັນງາມໂພດ ຕົ້ນມັນໄດ້ເປັນຫົວ ເນາະ ໄຟໄໝ້ແລ້ວມັນງາມເນາະ ເຄືອມັນ ແມ່ນນັ້ນແຫຼະ ຂ້ອຍວ່າມັນເຄືອຕົ້ນໝາເດ້ ເຄືອມັນເດ້ ມັນນີ້ມັນຕົ້ນໝາ ເຄືອມັນແຫຼະນີ້ນະ ມັນບໍ່ເປັນຫົວຊື່ ບໍ່ເປັນຫົວ ບາງເຄືອມັນກໍບໍ່ເປັນ ດຶງລວຍໆໆໄປ. ຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງ ຂ້າຊິເຕັມກະຕ່າຄືໝູ່ຢູ່ບໍ່ ເຂົາເຕັມກະຕ່າເບິດເລີຍ ເພາະເຂົາມາແຕ່ເຊົ້າ ພີ່ນ້ອງເອີຍ ຢາກເມືອແຫຼະ. ເອົ້າ ຢູ່ເຮືອນກໍບັກຫຼາຍເຕີບໃດ໋ ເອົາໄປໃສ່ກັນກໍບໍ່ໄດ້ໜ້ອຍເນາະ ທີ່ຄູ ເດ້ ຖືມານຳຢູ່ໃນກະຕ່າລົດ. ເອີ ເອີ ໄດ້ເຕີບໄດ້ ເອີ ຫຼາຍຫັ້ນແຫຼະ ພໍກິນຫັ້ນແຫຼະ. ເຄືອບັກໃຫຍ່